ມື້ນີ້ນີ້ຈະມາຣີວິວຢາປຸກໜວດກັບຢາປຸກຄິ້ວ ແລ້ວກະເປັນປະເພດແບບຈອນແບບນີ້ບໍຊີ້ນະ. ພໍດີວ່າສັ່ງຂອງແບຣນແບຣນໜຶ່ງມາ ຄືແບຣນນີ້ເລີຍ. ມັນຈະອ່ານວ່າ Smarther ປະມານນີ້ແຫຼະ ເພາະວ່າບໍ່ເກັ່ງພາສາອັງກິດເດ້ ກະໜ້າຈະປະມານນີ້ແຫຼະ Smart ຫຼືວ່າ Smash ນີ້ແຫຼະ Smarther. ໃນນີ້ມັນກະຈະມີຂຽນເຂົ້າມາຂ້າງກ່ອງນີ້ວ່າ ມັນຈະເປັນເຊຣັມປຸກຄິ້ວ ປຸກໜວດ ແລ້ວກະເປັນເຄົາ ແຕ່ວ່າບໍ່ມີປຸກຜົມໂຕນີ້ນີ້. ວິທີໃຊ້ນີ້ກະຄື ຢົດເຊຣັມໜຶ່ງຫາສອງຢົດ ແລ້ວກະນວດໃສ່ບ່ອນທີ່ວ່າເປັນຄິ້ວບໍ ເປັນໜວດບໍ ທີ່ວ່າເຮົາຕ້ອງການປຸກຫັ້ນນະ ປະໄວ້ປະມານ 10 ຫາ 20 ນາທີ ວັນລະສອງຫາສາມຄັ້ງ. ໂຕນີ້ນີ້ເຮົາບໍ່ຕ້ອງລ້າງອອກ ແຕ່ຄຳເຕືອນມັນກະຄືວ່າ ກ່ອນທີ່ຈະໃຊ້ຫັ້ນນະ ເຂົາໃຫ້ທົດລອງໃສ່ອັນ ລອງທາໃສ່ອັນກົກຫູນີ້ກ່ອນ ກ້ອງຫູນີ້ນະ ຖ້າວ່າມັນຮູ້ສຶກຄັນຫັ້ນນະ ເຂົາເຈົ້າແນະນຳວ່າບໍ່ໃຫ້ໃຊ້ ແຕ່ຖ້າວ່າມັນບໍ່ແພ້ ຫຼືວ່າມັນບໍ່ຄັນຫັ້ນນະ ກະຖືວ່າໂອເຄເລີຍ ຖືວ່າຖືກເລີຍ. ໂຕນີ້ນີ້ມີເລກທີ່ຈົດແຈ້ງເນາະ ແຕ່ວ່າ ອຢ ຊອກບໍ່ເຫັນ ແຕ່ບໍ່ຮູ້ວ່າມີບໍ່. ໂຕນີ້ນີ້ຂະໜາດມັນແມ່ນ 10 ກຣາມ. ສ່ວນສານສະກັດຢູ່ນີ້ຈະບໍ່ມີເດີ ຢູ່ຂ້າງກ່ອງນີ້ຈະບໍ່ມີ ແຕ່ວ່າຈັນກະໄດ້ໄປຄົ້ນຫາຢູ່ໃນ Google ຢູ່ ແຕ່ມັນກະມີຢູ່ ສານສະກັດຈະມີຢູ່ຫົກຊະນິດເນາະ ຫົກຊະນິດທີ່ວ່າໄປຊອກຢູ່ໃນ Google. ໂຕທີໜຶ່ງກະຄືຈະແມ່ນ ເພຍຄອດຕິນ ເພຍຄອດຕິນນີ້ບໍ່ຮູ້ວ່າແມ່ນຫຍັງ ແຕ່ກະຍັງບໍ່ໄດ້ທົດລອງເສີດເບິ່ງຢູ່ໃນ Google ເບິ່ງວ່າມັນແມ່ນຫຍັງຫັ້ນນະ. ສ່ວນໂຕທີສອງນີ້ມັນກະຈະແມ່ນໂສມ ໂສມນີ້ກະຮູ້ດີກັນຢູ່ນະ ແມ່ນໂສມນີ້ ຮູ້ກັນຢູ່. ສ່ວນໂຕທີສາມນີ້ຈະແມ່ນດອກອັນຊັນ ໂຕດອກອັນຊັນນີ້ສັບພະຄຸນມັນກະພໍຮູ້ຢູ່ວ່າມັນດີຈັ່ງໃດຫັ້ນນະ ເພາະວ່າດອກອັນຊັນນີ້ປົກກະຕິກະ ຖ້າວ່າເດັກນ້ອຍເກີດມາໃໝ່ຫັ້ນນະ ຫຼືວ່າຜູ້ໃດທີ່ວ່າບໍ່ຄ່ອຍມີຄິ້ວຫັ້ນນະ ເຂົາເຈົ້າກະຈະເອົາດອກອັນຊັນນີ້ນຽງ ແລ້ວກະມາທາໃສ່ຄິ້ວ ເຂົາເຈົ້າຈະ ຄິ້ວມັນຈະດົກໜາຈັ່ງຊີ້ນະ ກະໜ້າຈະແມ່ນແບບນັ້ນແຫຼະ. ສ່ວນໂຕທີສີ່ນີ້ຈະແມ່ນວິຕາມິນ B5 ແລ້ວກະສ່ວນໂຕທີຫ້ານີ້ແມ່ນປາຄຳດີຄວາຍ ພາສາໄທເນາະ ໂຕນີ້ ແຕ່ບໍ່ຮູ້ວ່າພາສາລາວວ່າຊິຮ້ອງວ່າແມ່ນໝາກແມ່ນຫຍັງ ແຕ່ຈັນເຄີຍເຫັນມາວ່າແມ່ນ ໂຕນີ້ນີ້ແມ່ນໝາກແມ່ນຫຍັງວະ ຢູ່ພາກເໜືອມີຢູ່. ສ່ວນໂຕທີຫົກນີ້ແມ່ນໄບໂອຕິນເນາະ ໄບໂອຕິນນີ້ກະບໍ່ຮູ້ຄືກັນວ່າສັບພະຄຸນຂອງມັນດີໃດ ແຕ່ອັນໃດກະຢ່າເນາະ ສັບພະຄຸນມັນຊິດີໃດກະຢ່າ ຖ້າວ່າມັນທາແລ້ວຂົນມັນອອກ ຄິ້ວມັນດົກ ແລ້ວກະໜວດມັນດົກ ແລ້ວກະນັ້ນກະໂອເຄລະ ຊ່າງມັນ. ນີ້ກະມາແກະລອງເບິ່ງເລີຍວ່າມັນຈັ່ງໃດ ແກະໃຊ່ວະ. ເວລາແກະອອກມາເນາະ ຈະມີອີກຖົງໜຶ່ງຢູ່ໃນນີ້ ກະຄືເປັນຢາໃສ່ ເວລາເຮົາ ແລ້ວກະຈະເປັນຂວດແບບນີ້ນີ້ ເປັນແບບນີ້ ແລ້ວກະໂຕຫົວນີ້ຈະເປັນຫົວແບບບີບເນາະ ເວລາທີ່ອັນນັ້ນກະຄືຄ້າຍໆກັບເວລາທີ່ວ່າເຂົາເຈົ້າໃສ່ອັນໃດນະ ນ້ຳຢາຮັກສາສິວນະ ກົວສິວນະ ເປັນແບບນັ້ນຫັ້ນແຫຼະ ແບບດຽວກັນເລີຍ. ແຕ່ວ່າຈະບໍ່ໄດ້ມາທາຄິ້ວຢ່າງດຽວກັບໜວດຢ່າງດຽວນະ ເພາະວ່າຈັນມີຄິ້ວທີ່ວ່າຄ່ອນຂ້າງຢາກດົກຢູ່ແລ້ວ ແລ້ວກະໜວດກະ ປົກກະຕິກະມີໜວດ ເປັນຄົນທີ່ມີໜວດຫຼາຍຢູ່ແລ້ວ ອັນນີ້ແມ່ນຫາກໍແຖມມື້ວານນີ້ ກະເລີຍວ່າຕອນນີ້ນີ້ບໍ່ຄ່ອຍຈະເຫັນ ມັນຈະເຫັນດຳໆນິດໜຶ່ງ ແຕ່ຈັນກະເປັນຄົນທີ່ວ່າໜວດຍາວຢູ່ແລ້ວ ແຕ່ມັນຈະບໍ່ຫຼາຍ ເປັນລັກສະນະວ່າຫ່າງໆໄວ້ນະ ແຕ່ວ່າຫຼັກໆຈະມາທາໃສ່ບົນຫົວ ຄືວ່າຕົວຢ່າງເຫັນບໍ່ນີ້ເນາະ ມັນຈະເປັນລ້ານໆເຂົ້າໄປໜ້ອຍໜຶ່ງ ກະບໍ່ນ້ອຍເນາະ ຫຼາຍເຕີບເນາະ. ອັນນີ້ນີ້ໄດ້ຫົວມາ ປົກກະຕິກະຈະໄດ້ໃສ່ໝວກເນາະ ເພາະວ່າຫາກະບວດແລ້ວກະສຶກມາ ກະເລີຍວ່າໄດ້ໃສ່ໝວກມາກ່ອນ ເພາະວ່ານີ້ມັນມີບັນຫາໂຕບົນຫົວລ້ານນີ້ແຫຼະ ທີ່ວ່າຈັ່ງສັ່ງມາໃສ່ນະ. ກະວິທີໃຊ້ເນາະ ຕ້ອງບີບໆກ່ອນ ແລ້ວກະຢົດໃສ່ມື ແລ້ວກະທາໄປຈັບໃສ່ບົນຄິ້ວນີ້ເລີຍ. ຂວດໜຶ່ງນີ້ຈະໃຊ້ ໄດ້ປະມານເດືອນໜຶ່ງຫາ 2 ເດືອນ ປະມານນີ້ແຫຼະ. ແຕ່ຖ້າວ່າທາຫຼາຍກໍໜ້າຈະບໍ່ຮອດເດືອນ ກໍໜ້າຈະປະມານອາທິດໜຶ່ງ ສອງອາທິດນີ້ແຫຼະ. ແຕ່ວ່າທີ່ວ່າເຂົາເຈົ້າຣີວິວກໍມັນຈະເຫັນຜົນໄວເນາະ ປະມານ 15 ມື້ເຫັນຜົນ ແຕ່ກໍບໍ່ຮູ້ວ່າຊິໂອເຄ ເຫັນຜົນໄວຂະໜາດນັ້ນບໍ່ ເພາະວ່າເຄີຍໃຊ້ຢາໂຕອື່ນມາແລ້ວມັນບໍ່ເຫັນຜົນ ກໍເລີຍວ່າທົດລອງເອົາຢາໂຕນີ້ມາໃຊ້. ໂຕນີ້ກໍຈະນວດທັງກ້ຳຊ້າຍກໍຈະນວດໄປ ແຕ່ວ່າທາງນີ້ນີ້ມັນບໍ່ຄ່ອຍລ້ານປານໃດ ມັນຈະລ້ານແຕ່ຂ້າງດຽວ ມັນບໍ່ທໍ່ກັນ. ໂຕນີ້ນີ້ມັນຈະ ທີ່ຈິງມັນກໍໂອເຄຢູ່ເບື້ອງນີ້ ແຕ່ວ່າເບື້ອງນີ້ມັນຈະຄ່ອນຂ້າງທີ່ວ່າລ້ານເຂົ້າໄປຫຼາຍ ກໍເລີຍວ່າຊື້ມາໃຊ້ລອງເບິ່ງ ແລ້ວກໍລອງຄິ້ວເນາະ ຄິ້ວກໍທາເຂົ້າໄປ ທາແລ້ວກໍນວດ ນວດ ເພາະວ່ານວດໃຫ້ມັນເຂົ້າຮູຂຸມຂົນນະ. ຖ້າຄິ້ວມັນດົກກໍຈະເປັນການດີເນາະ ເພາະວ່າເປັນຜູ້ຊາຍ ຖ້າວ່າບໍ່ມີຄິ້ວ ມັນຄືວ່າເບິ່ງແລ້ວມັນບໍ່ແມນ. ໂຕນີ້ກໍນວດກໍທາເຂົ້າໄປເລີຍ ທາແລ້ວກໍນວດ ນວດ ນວດ. ອັນນີ້ຜູ້ຍິງກໍໃຊ້ໄດ້ເນາະ ເພາະວ່າເຫັນເຂົາເຈົ້າໃຊ້ຫຼາຍຄົນຢູ່ ຜູ້ຍິງກະ ເພາະວ່າຜູ້ຍິງມັນມີບັນຫາ ສ່ວນຫຼາຍຈະມີບັນຫາທາງຄິ້ວ ເພາະວ່າຄິ້ວບາງແລ້ວ ເວລາທີ່ວ່າແຕ່ງໜ້າແຕ່ງອັນນີ້ມັນຕ້ອງໄດ້ແຕ້ມ ແຕ່ວ່າການແຕ້ມກັບການທີ່ວ່າມີຄິ້ວນີ້ມັນຕ່າງກັນເນາະ ເພາະວ່າຖ້າມີຄິ້ວມັນກໍຈະບໍ່ໄດ້ແຕ້ມ ບໍ່ໄດ້ແຕ້ມຫຼາຍ ກໍຈະມີແຕ່ປັດວ່າປັດແລ້ວກໍໂອເຄເລີຍ. ແຕ່ວ່າຖ້າບໍ່ມີຄິ້ວກໍຄືວ່າມັນແບບຈັ່ງໃດວະ ບໍ່ຄ່ອຍໂອເຄນະ. ແລ້ວຖ້າວ່າໄປແຕ້ມ ກໍຖ້າແຕ້ມໜາກໍບໍ່ເປັນຕາເບິ່ງ ເຫັນແລ້ວບໍ່ເປັນຕາເບິ່ງນະ ທີ່ວ່າເຫັນຜູ້ຍິງເຂົາເຈົ້າແຕ້ມຄິ້ວແລ້ວແຕ້ມໜາເກີນໄປນະ. ແຕ່ຖ້າແຕ້ມບາງກໍວ່າບໍ່ມີຄິ້ວ ຍາກຄືກັນນະ ເປັນຜູ້ຍິງກໍ ເປັນຜູ້ຊາຍກໍຍາກຄືກັນ ຖ້າບໍ່ມີຄິ້ວກໍບັນຫາຄືກັນເລີຍ. ແຕ່ຫົວລ້ານນີ້ບັນຫາໜັກເລີຍ ຫົວລ້ານນີ້ ກໍຈະນວດໆໆໆແບບນີ້ໄປເລື້ອຍໆແຫຼະ. ໂອເຄ ກໍຈະທົດລອງເບິ່ງປະມານ 15 ມື້ເນາະ ເຮົາຈະໄດ້ຮູ້ວ່າມັນອອກແທ້ຫຼືບໍ່ອອກ.